ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ແມ່ຄົວຊິມາເຮັດປັນແຊວອີກຮອບໜຶ່ງໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ສຳລັບສູດ ແລະ ວິທີເຮັດ ມື້ນີ້ແມ່ຄົວໃຊ້ແປ້ງຖົງດຽວເດີ, ແປ້ງສຳລັບບັນແຊວໂດຍສະເພາະ. ຢ້ຳວ່າຕ້ອງແມ່ນກາຂອງແມ່ຄົວເອົາມາເດີ, ຖ້າແປ້ງແນວອື່ນແມ່ຄົວກໍບໍ່ແນ່ໃຈນຳເນາະ. ນີ້ແມ່ຄົວໃຊ້ໂຕນີ້ເດີພີ່ນ້ອງເດີ, ໃຊ້ແປ້ງໂຕນີ້ເລີຍ. ໂຕດຽວກັບແມ່ຄົວ ຍີ່ຫໍ້ບໍລິສັດດຽວກັບໂຕແມ່ຄົວໃຊ້ເຮັດບັນກວນເດີພີ່ນ້ອງເດີ. ແມ່ຄົວຈະເອົາແປ້ງຖົງນີ້ນີ້ເນາະ ມີປະມານປະລິມານຢູ່ 340 ກຣາມເນາະພີ່ນ້ອງເນາະ. ແລ້ວມັນກໍມີຝຸ່ນເຄີຣີມັນຢູ່ໃນເທິງໆຫັ້ນເລີຍເນາະ, ມີຜົງເຄີຣີ ແລ້ວກໍ ຫຼືວ່າຄິວມິນເນາະພີ່ນ້ອງເນາະ. ແຕ່ແມ່ຄົວກໍເອົາຢູ່ໃນຖົງນັ້ນໃສ່ ແລ້ວແມ່ຄົວກໍຊິຕື່ມອີກເດີ, ຊິເອົາຜົງຄິວມິນມາຕື່ມໃຫ້ມັນສີສັນມັນງາມຫັ້ນນະພີ່ນ້ອງ, ເພາະວ່າຂອງເຂົາເຈົ້າຍັງບໍ່ພໍໃຈເນາະ. ແມ່ຄົວຕື່ມອີກໜ້ອຍໜຶ່ງ. ແລ້ວຈຶ່ງເບິ່ງນຳກັນຕໍ່ໄປເນາະ. ຫຼັງຈາກເອົາແປ້ງລົງໃນຊາມແລ້ວເນາະພີ່ນ້ອງເນາະ, ແມ່ຄົວກໍຈະມາປະສົມອິນກຣີດຽນເນາະ, ໃສ່ເກືອບ່ວງກາເຟໜຶ່ງ, ແປ້ງນົວບ່ວງກາເຟໜຶ່ງເດີ. ຫຼັງຈາກນັ້ນກໍຈະໃສ່ນ້ຳເນາະພີ່ນ້ອງເນາະ, ນ້ຳທຳມະດາເດີພີ່ນ້ອງເດີ, ນ້ຳເຢັນທຳມະດາເລີຍ 830 ml ເນາະ, 830 ml ພີ່ນ້ອງ. ຫຼັງຈາກນັ້ນກໍຈະໃສ່ຝຸ່ນຄິວມິນເດີພີ່ນ້ອງເດີ ຫຼືວ່າຂີ້ໝິ່ນເນາະ ບ້ານເຮົາເນາະ. ໃສ່ຜົງຄິວມິນນີ້ບ່ວງກາເຟໜຶ່ງເດີພີ່ນ້ອງເດີ. ເພື່ອເພີ່ມສີສັນເນາະ ໃຫ້ມັນງາມເນາະ. ຫຼັງຈາກນັ້ນກໍນ້ຳກະທິເດີ 100 ml ພີ່ນ້ອງ 100 ml ເດີ. ແລ້ວກໍນ້ຳມັນພືດເນາະ ບ່ວງກາເຟໜຶ່ງ. ຫຼັງຈາກນັ້ນກໍຈະໃສ່ໄຂ່ເດີ ໜ່ວຍໜຶ່ງເດີ, ເອົາແຕ່ໄຂ່ເຫຼືອງກໍໄດ້ເດີພີ່ນ້ອງເດີ ມັນຈຶ່ງຕີງ່າຍເນາະ. ໃສ່ຕະກ້ອມືເດີພີ່ນ້ອງເດີ ຕີແປ້ງໃຫ້ມັນລະລາຍດີນະພີ່ນ້ອງ. ຫຼັງຈາກນັ້ນເຮົາກໍຊອຍຫາງຜັກບົ່ວລົງເນາະ. ແປ້ງນີ້ແມ່ນປະສົມປະມານນີ້ເດີພີ່ນ້ອງເດີ ປະມານນີ້ເດີ ຄວາມແຫຼວນີ້ນະ. ແມ່ຄົວຊິພາໄປເຮັດບັນແຊວແລ້ວບັດນີ້ພີ່ນ້ອງ. ຄ້າງໝໍ້ຂຶ້ນເນາະ ໃຫ້ໝໍ້ຮ້ອນເດີພີ່ນ້ອງເດີ. ທານ້ຳມັນໜ້ອຍໜຶ່ງ ເພາະວ່າໝໍ້ນີ້ມັນບໍ່ຕິດຢູ່ແລ້ວເນາະພີ່ນ້ອງເນາະ, ແຕ່ຢາກໃສ່ໃຫ້ມັນກອບດີຊື່ໆ. ຕັກແປ້ງລົງໄປພີ່ນ້ອງ ໃສ່ຕາມໃຈມັກເດີ. ຖ້າປະສົມແປ້ງສ່ຳນີ້ກໍບໍ່ໜາບໍ່ບາງປານໃດດອກ ພໍດີງາມເລີຍ. ຄັນສູດແມ່ຄົວໃຫ້ນີ້ເນາະ. ຫຼັງຈາກນັ້ນເຮົາກໍສາມາດເຕີມໄດ້ເນາະ ບ່ອນໃດທີ່ວ່າມັນບໍ່ພໍເນາະ ເຮົາແຂງມັນບໍ່ໄປເນາະ ເຮົາກໍເຕີມໄດ້ພີ່ນ້ອງ. ຫຼັງຈາກນັ້ນກໍແມ່ນໄຟອ່ອນໆເດີພີ່ນ້ອງເດີ. ຂັ້ນຕອນນີ້ແມ່ນໄຟອ່ອນໆ ແລ້ວກໍໃຈເຢັນໆ ພີ່ນ້ອງເຮັດບັນແຊວນີ້ນະ. ຖ້າຢາກກິນແຊບນີ້ນະ ຕ້ອງແມ່ນໃຈເຢັນໆເອົາແທ້ວ່າເດີພີ່ນ້ອງ ຈຶ່ງອອກມາແຊບຫັ້ນນະ. ບໍ່ຊັ້ນແລ້ວມັນກໍບໍ່ກອບຫັ້ນນະພີ່ນ້ອງ. ຫຼັງຈາກມັນກໍເລີ່ມກອບແລ້ວກໍໃສ່ນ້ຳມັນຢອດໆໆອ້ອມຂ້າງມັນໜ້ອຍໜຶ່ງເນາະພີ່ນ້ອງເນາະ. ແລ້ວແມ່ຄົວຈະປີ້ນເດີ ປີ້ນເອົາທາງກອບນະເຂົ້າມາໃນໄດ໋ບັດນີ້. ຈະປີ້ນ ເພາະຢາກໃຫ້ມັນກອບໝົດທັງສອງເບື້ອງໂລດນະ ກິນແລ້ວແຊບໂລດພີ່ນ້ອງ. ຄັນເຮັດຕາມແມ່ຄົວເວົ້ານີ້ ເທກທາມ ໃຊ້ເວລາ ແຕ່ຫາກແຊບເນາະພີ່ນ້ອງເນາະ. ເອົາ ບັດນີ້ແມ່ຄົວກໍເອົາໃຈມັນມາໃສ່ເນາະ ເອົາໄສ້ມັນມາໃສ່. ໄສ້ນີ້ແມ່ຄົວບໍ່ໄດ້ຂົ້ວໃຫ້ເບິ່ງເດີ ແຕ່ແມ່ຄົວໃສ່ຊີ້ນໝູມົນ ແລ້ວກໍກຸ້ງສັບ ກຸ້ງຊອຍເປັນຕອນເປັນຕອນເນາະ ສັບປົນກັນໄປ ແລ້ວກໍໃສ່ຖົ່ວງອກ ແລ້ວກໍປຸງລົດຕາມໃຈມັກຫັ້ນລະພີ່ນ້ອງ. ເອົາລົງໄປເນາະ ໃກ້ໆຊິແລ້ວພີ້ເດີ ຈຶ່ງໃສ່ໄສ້ເດີພີ່ນ້ອງເດີ ເພາະວ່າບໍ່ໃຫ້ມັນມີນ້ຳເດີໄສ້ເນາະ ເພາະວ່າບັນແຊວເຮົາມັນຊິບໍ່ກອບຫັ້ນນະພີ່ນ້ອງ. ຫຼັງຈາກນັ້ນກໍຢອດນ້ຳມັນຕື່ມໜ້ອຍໜຶ່ງ ແລ້ວກໍພິກໄປພິກມາຈົນມັນກອບຄັກໆພຸ້ນລະພີ່ນ້ອງ ແລ້ວກໍຈຶ່ງເປັນທີ່ລຽບຮ້ອຍແລ້ວ ພ້ອມກິນພ້ອມເສີບແລ້ວພີ່ນ້ອງ. ເປັນຕາແຊບບໍ່ ບັນແຊວແມ່ຄົວນີ້ ກອບດີເດີພີ່ນ້ອງ ກອບແຊບໆ ແລ້ວກໍແຊບກ່ອນແມ່ຄົວໄປກິນຢູ່ຮ້ານທີ່ວ່າແມ່ຄົວເອົາລົງເນາະພີ່ນ້ອງເນາະ. ຖືວ່າແຊບຄັກເດີພີ່ນ້ອງເດີ. ເອົາ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ຖ້າເຫັນວ່າຄລິບນີ້ມີປະໂຫຍດເນາະ ແລ້ວແມ່ຄົວຊິລົງຄລິບ